ອັບເດດສະພາບຝົນຟ້າອາກາດໃນຊ່ວງຄ່ຳຄືນຂອງວັນທີ 21 ແລະ 22 ສິງຫາ 2026. ມາເບິ່ງສະພາບຝົນຟ້າອາກາດຢູ່ໃນທົ່ວທຸກພາກຂອງປະເທດລາວນີ້ ຈະເຫັນວ່າຝົນນີ້ເລີ່ມເບົາບາງລົງ, ຈະຕົກເປັນບາງພື້ນທີ່, ຕົກໃນລະດັບຄ່ອຍຫາປານກາງ. ມາເບິ່ງຄ່ຳຄືນຂອງວັນທີ 21 ຝົນນີ້ຈະມີໂອກາດຕົກຢູ່ທາງພາກເໜືອນີ້ແມ່ນຜົ້ງສາລີ, ທາງດ້ານຕາເວັນອອກຂອງອຸດົມໄຊ ແລະກໍແຂວງຫົວພັນ, ດ້ານຕາເວັນອອກຂອງແຂວງຫົວພັນ. ສ່ວນຢູ່ພາກກາງນີ້ມີໂອກາດຕົກຢູ່ນະຄອນຫຼວງວຽງຈັນ, ແຂວງວຽງຈັນ, ໄຊສົມບູນ, ບໍລິຄຳໄຊ. ສ່ວນຢູ່ທາງພາກໃຕ້ນີ້ມີໂອກາດຕົກຢູ່ທາງສາລະວັນ, ບາງພື້ນທີ່ຂອງສາລະວັນ, ບາງພື້ນທີ່ຂອງຈຳປາສັກ, ບາງພື້ນທີ່ຂອງເຊກອງ ແລະ ບາງພື້ນທີ່ຂອງອັດຕະປື ຕົກໃນລະດັບຄ່ອຍ. ມາເບິ່ງວັນທີ 22 ຕອນເຊົ້າຫາທ່ຽງ ຈະເຫັນວ່າຝົນນີ້ເລີ່ມເບົາບາງລົງ. ທຸກພື້ນທີ່ຂອງປະເທດລາວນີ້ຈະເຫັນວ່າຝົນນີ້ເບົາບາງລົງ ສຳລັບໃນຕອນເຊົ້າຂອງວັນທີ 22 ເຊົ້າຫາທ່ຽງ. ສ່ວນໃນຊ່ວງແລງນີ້ ຝົນມີໂອກາດຕົກຢູ່ຫຼາຍພື້ນທີ່ ຢູ່ທາງພາກກາງ ແລະ ບາງພື້ນທີ່ຂອງພາກໃຕ້. ຕົກໃນລະດັບປານກາງ ເຊັ່ນວ່າ ນະຄອນຫຼວງວຽງຈັນ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ. ສ່ວນໃນຄ່ຳຄືນຂອງວັນທີ 22 ຝົນນີ້ຈະຕົກເປັນບາງພື້ນທີ່ ເຊັ່ນວ່າ ແຂວງວຽງຈັນ, ໄຊສົມບູນ ຈະຕົກເປັນບາງພື້ນທີ່ ແລ້ວກໍບໍລິຄຳໄຊ, ຄຳມ່ວນ. ສຳລັບບໍລິຄຳໄຊກັບຄຳມ່ວນ ມີໂອກາດຕົກແຮງ. ພາກເໜືອຈະມີໂອກາດຕົກຢູ່ທາງຜົ້ງສາລີ, ດ້ານຕາເວັນອອກຂອງອຸດົມໄຊ, ດ້ານຕາເວັນອອກຂອງຫຼວງພະບາງ ແລະກໍດ້ານຕາເວັນອອກຂອງແຂວງຫົວພັນ. ສ່ວນພາກໃຕ້ມີໂອກາດຕົກເປັນບາງພື້ນທີ່ ຢູ່ຈຳປາສັກ, ອັດຕະປື, ເຊກອງ ແລະ ສາລະວັນ. ຝົນຈະຕົກໃນໄລຍະເວລາສັ້ນໆ, ຈະຕົກບໍ່ຫົງ, ຈະຕົກບໍ່ດົນເນາະ. ມາເບິ່ງປະລິມານຝົນສະສົມໃນໄລຍະ 24 ຊົ່ວໂມງ, ເລີ່ມແຕ່ເວລາ 17 ໂມງຂອງມື້ນີ້ຈົນຮອດ 17 ໂມງຂອງມື້ອື່ນ, ຈະເຫັນວ່າປະລິມານຝົນສະສົມໃນໄລຍະ 24 ຊົ່ວໂມງນີ້ຖືວ່າຕ່ຳ, ກໍສະແດງວ່າຝົນນີ້ຄ່ອນຂ້າງໜ້ອຍ. ມາອັບເດດເບິ່ງພາຍຸປັດຈຸບັນນີ້ ມີພາຍຸເກີດຂຶ້ນຢູ່ທະເລຈີນໃຕ້ມີທັງໝົດຫ້າລູກ, ແຕ່ທີ່ຢູ່ໃກ້ປະເທດລາວທີ່ສຸດກໍຄືທາງດ້ານຕາເວັນອອກຂອງຫວຽດນາມນີ້ຈະມີພາຍຸເອດທີນ